ສະບາຍດີລະ. ແຕ່ມາຫາບນ້ຳໄປທາງໃດ? ໄປຫົດຜັກ. ເອົາແລ້ວ ເປີດຄລິບມາກໍໃສ່ຍ່ອຍໆໂລດບາດນີ້ພີ່ນ້ອງເອີຍ. ໂຕໃດເຮືອນເຈົ້າ? ໂຕໃດເຮືອນໂຕໃດ? ໄປໆ ຫົດຜັກກ່ອນ. ທັກທາຍສະບາຍດີ ພໍດີບໍລີເນາະ ຕາມມາເບິ່ງເຮືອນນ້ອງທີ່ເພິ່ນອຸ້ມລູກນ້ອຍ ອຸ້ມລູກນ້ອຍອັນນ່າ ທີ່ບໍລີພໍ້ເພິ່ນຢູ່ທົ່ງນາມື້ວານນີ້ແຫຼະເນາະ. ບໍລີໄດ້ຖ່າຍຄລິບນັ້ນລົງໄປ ແລ້ວກະມີພໍ່ແມ່ພີ່ນ້ອງໃຫ້ຄວາມສົນໃຈກັນຫຼາຍ ຫຼາຍແຮງເນາະ ລົ້ນຫຼາມພີ່ນ້ອງເອີຍ. ແລ້ວວັນນີ້ບໍລີກໍເລີຍຕາມມາເບິ່ງເຮືອນຊານນ້ອງເພິ່ນກ່ອນ ວ່າເພິ່ນຢູ່ກິນກັນແນວໃດ. ມື້ວານນີ້ວ່າຊິມາແຕ່ມື້ວານນີ້ແຫຼະ ແຕ່ວ່າມັນມືດກ່ອນ ຢ້ານວ່າພາບມັນບໍ່ງາມຫູງາມຕາ ກໍເລີຍ ເອົາ ມາມື້ນີ້ປ່ຽນເປັນມື້ໃໝ່ຊະເນາະ. ອັນນີ້ຜັກເຈົ້າປູກເອງບໍ່ນາງ? ເອົາແລ້ວ ໂອ້ ມັນກໍເປັນຕາຢາກມາຫາຢູ່ດອກອັນນີ້. ພໍໄດ້ມາໃສ່ແກງໃສ່ຕົ້ມພີ່ນ້ອງເອີຍ. ໂອ້ ຮະ ຫົດຜັກແລ້ວຊິເອົາໃຫ້. ເອົາແລ້ວ ເບິ່ງໆໆ ອັນຊິນີ້ ຂໍໂທດເດີ. ໂດຍ. ດຽວມັນ ໂອເຄ ໄດ້ລະ. ເຈົ້າປູກເອງທັງເບິດເລີຍບໍ່ອັນນີ້ຫັ້ນນະ? ໂດຍ. ມີໝາກ ແຕງ ໝາກແຕງ ໝາກຖົ່ວ ແລ້ວກະຜັກກາດ. ໂດຍ. ຜັກກາດ ຜັກບົ່ວ. ໂດຍ. ພີ່ນ້ອງເອີຍ ໂອ້ ດິນໃຜເຈົ້າປູກອັນນີ້ລະ? ດິນພໍ່ເຖົ້າ. ດິນພໍ່ເຖົ້າເພິ່ນ. ດຽວຈັກໜ່ອຍຈັ່ງຊິເມືອເບິ່ງເຮືອນເບິ່ງຊານນ້ອງເພິ່ນວ່າຢູ່ກິນກັນແບບໃດຈັ່ງໃດເນາະ ພີ່ນ້ອງເນາະ. ໂອ້ ຄັ້ງແລກບໍລີບໍ່ທັນມາຈັກເທື່ອ ຈິງໆຂັບຜ່ານຕະຫຼອດແຖວນີ້ຮະ. ແລ້ວກະ ບ່າວລີມາຕອນນັ້ນຄື ນີ້ເດ້ ນີ້ໆ ຢູ່ໃນນີ້ ທາງຫຼັງນີ້ເລີຍ. ໂດຍ. ມາຂໍເມຍໃຫ້ນ້ອງຊາຍ ມາກັບບ່າວຊຽງ ລຸງເຮີມ ຢູ່ໃນນີ້. ໂດຍ. ແລ້ວກະ ເຈົ້າຮູ້ຈັກກັນແລ້ວບໍ່ຜູ້ນີ້? ຜູ້ນີ້ ຜູ້ນາຍມາ ເພື່ອນ ມາສາວໄຊ. ເປັນພີ່ນ້ອງກັບເຈົ້າບໍ່? ໂດຍ. ພີ່ນ້ອງ ພີ່ນ້ອງ ພີ່ນ້ອງຫ່າງ ຫຼືວ່າພີ່ນ້ອງທີ່ ລູກປ້າລູກລຸງແບບນີ້ນະ. ແຕ່ວ່າໜ້າເຈົ້າກໍຄ້າຍໆກັນຢູ່ ບໍລີວ່າ. ໂດຍ. ຄ້າຍໆເມຍນ້ອງຂອງນ້ອງຊາຍກັບລູກພີ່ລູກນ້ອງ ພີ່ນ້ອງທາງເມຍ ພີ່ນ້ອງທາງເມຍ ໂດຍ ບໍລີດອກ. ມາງານແຕ່ງເພິ່ນຕອນນັ້ນກະ ໂດຍ ມາຢູ່. ນ້ອງກໍເຫັນອ້າຍຢູ່. ເຫັນຢູ່. ໂດຍ. ໂອເຄ ໂອເຄ. ຕອນນັ້ນຍັງບໍ່ທັນໄດ້ລູກຊ້ຳ ອ້າຍເບິ່ງນີ້. ໂດຍ ຍັງບໍ່ທັນໄດ້. ກຳລັງທ້ອງຢູ່ແມ່ນບໍ່? ໂດຍ. ໂອເຄ ພີ່ນ້ອງເອີຍ ເອົາ ໝາກຖົ່ວ ແຕ່ດົນປານໃດແລ້ວຈະປູກອັນນີ້ຮະ? ໜ້າຈະປູກໄດ້ເດືອນປາຍ. ເດືອນປາຍ. ໂດຍ. ແຕ່ວ່າຍັງບໍ່ທັນໃສ່ຂ້າງໝົດ. ເຈົ້າ ແຕ່ວ່າເຮົາກໍຕ້ອງເຮັດຮົ້ວໃຫ້ມັນໜາແໜ້ນ ເພາະວ່າ ໂດຍ ໜຶ່ງມາໄກ່ ເປັນອີ່ຫຍັງລະ ສາລະພັດສັດສາວາສິ່ງຊິມາກິນ ພີ່ນ້ອງເອີຍ. ມີນ້ຳບໍ່? ນ້ຳຢູ່ໃສ ເຈົ້າເອົາມາໃສ່? ນ້ຳຢູ່ເຮືອນຫຼັງນັ້ນ. ໂອເຄ ໂອເຄ ເອົາເບິ່ງກ່ອນ. ໄປ ເມືອເຮືອນ. ໂດຍ. ຍັງຫົດບໍ່ແລ້ວຊ້ຳເນາະ. ໂດຍ. ໄປ ດຽວເມືອເຮືອນກ່ອນ ເພາະວ່າຍ່າງຫຼາຍດຽວຊິລາຍຕາ. ໂດຍ. ອັນຫົດເຂົ້າເຈົ້າບໍ່ ຄ່ອນກຸ້ມໆນະ? ໂດຍ. ເອົາແລ້ວ ເພາະວ່າໄດ້ຄຸຍກັບນ້ອງເພິ່ນຄ່າວໆ ມື້ວານນີ້ ນ້ອງເພິ່ນບອກບ່າວລີວ່າ ຢາກໃຫ້ມາເບິ່ງນ້າສາວບໍ ເຈົ້າເວົ້ານະ? ໂດຍ. ເພິ່ນເປັນພິການແດ່ ແລ້ວກະ ໂດຍ ຢາກໃຫ້ມາເບິ່ງເຮືອນຊານ ຄັນເປັນໄປໄດ້ຢາກໃຫ້ສ້ອມແຊມເຮືອນໃຫ້ແດ່ວ່າຊັ້ນ. ອໍ ເຈົ້າໜຶ້ງເຂົ້າຢູ່ນີ້? ໂດຍ. ໜຶ້ງເຂົ້າຢູ່ນີ້ເລີຍ? ໂດຍ. ລູກເຈົ້າຢູ່ກັບໃຜ? ຢູ່ນຳປ້າເພິ່ນ ຢູ່ນຳເອື້ອຍ. ຢູ່ນຳເອື້ອຍຜູ້ເປັນໃບ້ຫັ້ນບໍ? ໂດຍ. ໂອເຄ ໂອ້ ເຮັດ ໄດ້ຫຍັງກິນແລງມື້ນີ້ລະ? ບ່າວຕຽງເພິ່ນຊື້ປາເຜົາມາໃຫ້. ອ້າຍຕຽງມາຫາແລ້ວ. ໂດຍ. ໂອເຄ ເພາະວ່າອ້າຍຕຽງເພິ່ນສົ່ງຫາບ່າວລີນີ້ແຫຼະ. ໂດຍ. ເພິ່ນວ່າເຮືອນນ້ອງເພິ່ນຢູ່ໃສ ເພິ່ນຢາກມາຢ້ຽມວ່າຊັ້ນ. ຄືເຫັນວ່າພາໃຜໄປຫາຫືດຫາໝໍພ້ອມບໍ? ໂດຍ ພາລູກ ເພິ່ນບໍ່ສະບາຍ. ລູກເຈົ້າຫັ້ນໃດ໋? ໂດຍ. ຫັ້ນເດ້ ພີ່ນ້ອງເອີຍ. ອັນ ດຽວເດີ ອ້າຍເບິ່ງກ່ອນ ໂຕໃດເຮືອນເຈົ້າ ໂຕນີ້ ຫຼື ເຮືອນພໍ່ເຖົ້າ ເຮືອນຫຼັງນັ້ນ ໂຕນັ້ນເຮືອນເຈົ້າ ໂດຍ ໂຕລຸ່ມພຸ້ນ ໂດຍ ອັນນີ້ເຮືອນພໍ່ເຖົ້າ ອັນນີ້ຫັ້ນນະ ໂດຍ ອັນນີ້ ໂຕນີ້ເຮືອນເກົ່າເພິ່ນບໍ່ ຫຼືເຮືອນໄພ ເຮືອນຫຍັງ ເຮືອນໄພເພິ່ນ ໂອ້ ໂດຍ ໂດຍ ມັນຊິຫັກໄປເລີຍເນາະ ໂດຍ ເຈົ້າ ເຈົ້າ ອັນ ພໍ່ເຖົ້າເຈົ້າຢູ່ບໍ່ລະ? ບໍ່ຢູ່ ເພິ່ນອອກນາ ເຮືອນພໍ່ເຖົ້າລາວເບິ່ງເພີນໆ ກໍຄືວ່າໃໝ່ວ່າງາມຢູ່ ແຕ່ວ່າບໍ່ມີຮອດປ່ອງຢ້ຽມ ໂດຍ ບໍ່ມີຮອດໜ້າຕ່າງ ມີປ່ອຍໂລ່ງຊີ້ເລີຍບໍ່ລະ? ໂດຍ ເພິ່ນວ່າຊິມ້າງ ມັນຢູ່ບໍ່ໄດ້ ມັນອອກຮ້ອນອອກລົນ ແລ້ວເພິ່ນຢາກເຮັດໃໝ່ ອໍ ແຄ່ມັນເປັນດິນຮ້ອນ ໂດຍ ມັນເປັນດິນຮ້ອນ ມັນຢູ່ບໍ່ໄດ້ ເປັນດິນຮ້ອນ ແບບໃຜຢູ່ກໍແບບມີແຕ່ເຈັບ ມີແຕ່ໄຂ້ ໂດຍ ໂດຍ ເອົາ ສະແດງວ່າຍົກມາກໍໄດ້ຕິ ເອົາເຮືອນໃໝ່ ຕ້ອງມ້າງບໍ່? ຫາມໄດ້ຢູ່ ເບິ່ງຊົງ ຢ່າດອກ ແລ້ວຈັ່ງວ່າກັນ ໂດຍ ໃສນະສາວ ຜົວເຈົ້າເປັນປົວເປັນເປ້ຍເປັນລອຍ ຢູ່ເທິງ ຜູ້ນີ້ບໍ່? ໂດຍ ເອົາມາ ມາ ມາ ຂຶ້ນໄປລົດໄປ ໂປ້ ຊິຮັບນ້ຳໜັກອ້າຍໄດ້ຢູ່ບໍ່? ໄດ້ ຄືເຊຄັກເຊແນ່ແທ້ນີ້ ໂອ້ຍເນາະ ພີ່ນ້ອງເອີຍ ຄົນຕຸ້ຍເພິ່ນມາເຫັນພໍ່ເຮືອນເຊບາດນີ້ ເອີຍ ຍິ້ມແຫຼະທາງນີ້ ໂອ້ຍ ຍິ້ມຫວານແທ້ໆ ຄືຜູ້ງາມແທ້ ເອີຍ ນາງເອີຍ ບໍ່ ຄືຜູ້ຈົບຜູ້ງາມແທ້ ໂດຍ ສະບາຍດີ ສະບາຍດີ ໄດ້ຢູ່ບໍ່? ສະບາຍດີເບິ່ງດູ ຍົກມືບໍ່ເປັນ ຍົກມືບໍ່ເປັນ ໂດຍ ມືເພິ່ນຈ່ອງ ເຈົ້າ ເຈົ້າ ຜູ້ນີ້ ໂດຍ ເພິ່ນຊື່ຫຍັງເຈົ້າ? ອ່ອນ ອ່ອນ ໂດຍ ນາງອ່ອນ ໂດຍ ຈັກປີແລ້ວ? 20 ປາຍ ເທົ່າໃດປາຍມັນ? 24 24 ໂດຍ 20 ປາຍ 24 ປີ ໂດຍ ນ້ອງຂອງແມ່ເຈົ້າ ໂດຍ ນ້ອງແທ້ໆເລີຍ ໂດຍ ນ້ອງແທ້ໆ ເພິ່ນຄືນັ່ງຢູ່ນີ້ ມັນເຢັນແດ່ບໍ່? ມັນໂລ່ງແດ່ ໂດຍ ມັນເຢັນ ອັນນີ້ ເພິ່ນຢູ່ເຮືອນໃຫຍ່ ເພິ່ນຢູ່ບໍ່ໄດ້ ມັນຮ້ອນ ໂອ້ ສັງກະສີກໍລຸໄປແລ້ວເນາະ ຕອນໃນກໍເນາະ ລຸແລ້ວ ຝົນຕົກກໍປຽກ ໂດຍ ໂດຍ ເອົາເບິ່ງເພີນໆ ມັນຄືວ່າດີຢູ່ເດ້ພີ່ນ້ອງເອີຍ ດີ ແຕ່ວ່າເຮົາມາເບິ່ງຢູ່ໃນແລ້ວແບບມັນຝົນຕົກກໍປຽກໝົດ ອັນນີ້ເປັນເຮືອນຄົວຕົວນີ້ ໂດຍ ເປັນເຮືອນຄົວ ເວລາຝົນຕົກຝົນລິນເພິ່ນກໍບໍ່ໄດ້ຢູ່ ເພິ່ນກໍຢູ່ເຮືອນໃຫຍ່ ຜູ້ໃດຊະຜູ້ນີ້ ອັນນີ້ ນ້ອງສາວ ນ້ອງສາວອັນນີ້ ໂດຍ ນ້ອງສາວຫຼ້າ ສະບາຍດີເດີລູກ ສະບາຍດີ ເບິ່ງເດີ ອ້າຍວ່າພາບ ເຈົ້າຫຍັບມານັ່ງພີ້ກໍໄດ້ ພາບອ້າຍບໍ່ງາມປານໃດ ເບິ່ງເອົາໃໝ່ ມັນບໍ່ຢາກຊັດເຈນປານໃດ ຫຍັບໄດ້ຢູ່ເນາະຜູ້ນີ້ເນາະ ໂດຍ ໂອເຄ ໂຕນັ້ນບໍ່ເຮືອນເຈົ້ານະ? ໂດຍ ໂຕນັ້ນ ໂດຍ ເຈົ້າ ເຈົ້າ ແຕ່ວ່າມາເຮັດຢູ່ເຮັດກິນນັ້ນຢູ່ພີ້ ໂດຍ ຢູ່ພີ້ເລີຍ ໂດຍ ເອົາແຫຼະ ຈັກໜ່ອຍຈັ່ງເມືອເບິ່ງເຮືອນນ້ອງເພິ່ນ ຈັກໜ່ອຍກໍໄດ້ ພີ່ນ້ອງເອີຍ ເບິ່ງກ່ອນເດີ ອ້າຍຂໍນັ່ງກ່ອນ ເພື່ອນຍຸດໂດນແຫຼະ ອ້າຍວ່ານີ້ລະເອີຍ ເຮືອນຄົວຈັ່ງນີ້ ຫົວຊອບໃຈ ຜູ້ງາມເດ້ນີ້ ເພິ່ນນີ້ກໍໄດ້ ເປັນແຕ່ເກີດບໍ່? ໂດຍ ເປັນແຕ່ເກີດ ໂອ້ຍ ໄປສັກຢາມາແລ້ວເພິ່ນກໍເປັນ ອັນເດ້ ຫຼາຍຄົນໄດ້ເປັນອັນນີ້ຮະ ໂດຍ ສີດວັກຊີນບໍ່? ຫຼືວ່າສັກຢາຜິດ? ເປັນໄຂ້ ເພິ່ນເປັນໄຂ້ແລ້ວໄປສີດຢາມາແລ້ວກໍເປັນເລີຍ ສີດຢາຜິດນະ ສັກສີຂາວມັນສົ່ງເລີຍ ພີ່ນ້ອງເອີຍ ເບິ່ງກ່ອນເດີ ເບົາລີຊິໄປແນວໃດເບິ່ງກ່ອນ ຜູ້ນັ້ນກຳລັງອຸ້ມລູກມາ ໂອເຄ ໂດຍ ຮະ ເອົ້າ ລູກຂອງຫຼານເຮົາ ບໍ່ແມ່ນລູກເຈົ້າຫວາ? ໃຜ ຜູ້ໃດ ຜູ້ໃດຜູ້ນີ້ນີ້? ຫຼານເພິ່ນ ດຽວ ມາຫຼິ້ນນຳ ເບິ່ງກັນເດີ ຜູ້ນີ້ເປັນໃບ້ເນາະ ໂດຍ ຜູ້ນີ້ເນາະ ຜູ້ນີ້ເປັນໃບ້ ສະບາຍດີ ສະບາຍດີເປັນຢູ່ເດ້ ໂດຍ ໂອເຄ ເພິ່ນເຄີຍເຫັນອ້າຍ ອັນນະ ເພິ່ນເບິ່ງຄລິບອ້າຍທຸກມື້ FC ບໍ່? ໂດຍ ເອົາແລ້ວ ຜ່ານມາເພິ່ນກໍເບິ່ງຄລິບອ້າຍຄູ່ມື້ ບໍ່? ໂດຍ ອັນ ອ້າຍຢ້ານມີແພມາປົກໃຫ້ອ້າຍແດ່ ເພາະວ່າມັນຄລິບອ້າຍມັນຖ່າຍເດັກນ້ອຍບໍ່ໄດ້ຫັ້ນນະ ຖ່າຍເດັກນ້ອຍແກ້ມເປີຍຫັ້ນນະ ມີຢູ່ບໍ່? ມີແພປົກໃຫ້ແດ່. ໂອເຄ ໂອເຄ ປົກ ປົກໃຫ້ມິດຊິດເລີຍ. ຄຸມ ໃຈເຢັນໆ. ໂອເຄ ເບິ່ງກ່ອນເດີ ບ່າວລີຊິໄດ້ຍິນຂໍ້ມູນມາຄ່າວໆ ໄດ້ຄຸຍກັບບ່າວຕຽງກີ້ນີ້ວ່າ ກໍມາເຫັນຄອບຄົວນ້ອງເພິ່ນແລ້ວກະ ເບິ່ງກ່ອນເດີ ອ້າຍຊິໄລ່ໄປແບບນີ້ກ່ອນ. ຜູ້ນີ້ຫັ້ນນະສາວ ເປັນນ້ອງຂອງແມ່ ໂດຍ ເນາະ ພິການ. ໂດຍ. ເປັນພິການ ຈັກປີແລ້ວເພິ່ນເປັນນີ້? ຕັ້ງແຕ່ນ້ອຍ. ຕັ້ງແຕ່ນ້ອຍພຸ້ນ. ໂດຍ. ບັດນີ້ແຫຼະ ຜູ້ນີ້ເປັນເອື້ອຍເຈົ້າ. ໂດຍ. ເປັນໃບ້. ໂດຍ. ປາກບໍ່ໄດ້. ໂດຍ. ພີ່ນ້ອງເອີຍ ຜູ້ນີ້ເປັນນ້ອງສາວ. ໂດຍ. ແລະເພິ່ນເປັນ ຮູ້ສຶກວ່າເປັນໂລກຮ້າຍພ້ອມ. ໂດຍ. ຕາມທີ່ໄດ້ເບິ່ງຄ່າວໆກີ້ນີ້ ຈະເປີດໃຫ້ອ້າຍເບິ່ງຄ່າວໆດູນ້ອງ ເບິ່ງ ບໍ່ຕ້ອງເປີດເບິດ. ໂອເຄ ນີ້ເຫັນບໍ່ພີ່ນ້ອງເອີຍ ຄ້າຍໆມັນເປັນຊິ້ນເນື້ອຢູ່ໃນ ໂດຍ ໃນຂ້າງອັນນີ້ນ້ອງເພິ່ນນີ້. ໂອ້ ເປັນເນື້ອງອກບໍ່? ໂດຍ. ອ້າຍວ່າ ເປັນແຕ່ດົນປານໃດອັນນີ້? ເປັນຕັ້ງແຕ່ນ້ອຍ. ເປັນແຕ່ນ້ອຍເລີຍ. ໂດຍ. ນ້ອງແທ້ໆເຈົ້າ? ໂດຍ. ນ້ອງພໍ່ດຽວແມ່ດຽວ. ໂດຍ. ຜູ້ນີ້ເດ້ບັດນີ້ ໃຜນີ້? ຜູ້ນີ້ຫຼານ ເພິ່ນມາຫຼິ້ນນຳ. ໂອ້ ຜູ້ງາມເດ້ນີ້ ຜູ້ນີ້ກໍໄດ້. ໂດຍ. ໂອ້ ຂົນຕາຄິ້ວເບິ່ງກວ່າ ໃຫ້ກວ່າຄົນອິນເດຍ. ໂດຍ. ເຮືອນເຈົ້າຢູ່ໃສລູກ? ຕົວໃດ? ພາກກາຍຮ້ານໄປ. ກາຍຮ້ານໄປ. ຮູ້ຈັກຂ້ອຍບໍ່? ຮູ້ຈັກ ບ່າວລີ. ເອົ້າ ຄືຮູ້ຈັກຂ້ອຍ? ເພິ່ນເຄີຍເບິ່ງຄລິບເຈົ້າ. ເຄີຍເບິ່ງຄລິບອ້າຍຢູ່. ໂອ້ ໂດຍ ໂດຍ ໂດຍ. ເຈົ້າຢູ່ກັບໃຜນາງ? ຢູ່ກັບແມ່ ແລ້ວກະນ້ອງ ແລ້ວກະແມ່ເຖົ້າ. ເຮືອນດິນເຮືອນໄມ້ເຮືອນເຈົ້າ? ເຮືອນໄມ້. ເຮືອນໄມ້ຄືກັນ. ໂດຍ. ໃຜອັນນີ້ ຜູ້ເຈົ້າອຸ້ມມານີ້? ນ້ອງເພິ່ນ. ນ້ອງເຈົ້າ. ໂດຍ. ນຶກວ່າລູກຊັ້ນດອກ. ຈັກປີເຈົ້ານະລູກ? 12. 12 ປີ. ໂອ້ ໂດຍ ກຳລັງເປັນຕາແພງ ກຳລັງຊິເປັນສາວ. ເຂົ້າໂຮງຮຽນບໍ່? ບໍ່ ອອກແລ້ວ. ຮຽນຮອດໃສ? ປ.4. ຮຽນຮອດ ປ.4 ໜຶ່ງ ສ່ຳກັນກັບຂ້ອຍ ຂ້ອຍກໍຮຽນຈົບ ປ.4 ຄືກັນ. ໂດຍ. ຂ້ອຍກໍອອກ. ເປັນໄວ້ແລ້ວເນາະ ພາສາລາວ ພາສາຫຍັງໄດ້ໄວ້ແລ້ວເນາະ. ເປັນແດ່ບໍ່ເປັນແດ່? ເປັນນຳໂທລະສັບ. ເປັນນຳໂທລະສັບ. ໂດຍ. ຄືກັນ ເບິ່ງໂທລະທັດແລ້ວກໍເປັນຄືກັນ. ໂອເຄ ເບິ່ງ ຫັນມາທາງນີ້ກ່ອນພີ່ນ້ອງຈັກໜ່ອຍ. ຈັກອ້າຍຊິເວົ້າແບບໃດ ເບິ່ງກ່ອນເດີ ເຫັນແລ້ວມັນຕັນຕຶ້ງໄປເບິດ ແບບວ່າມັນ ໂດຍ. ຜູ້ນີ້ຫັ້ນແຕ່ເກີດເລີຍເນາະ. ໂດຍ. ຈັກປີແລ້ວນາງຜູ້ນີ້ ອາຍຸນີ້? ປະມານ 5-6 ປີ. ຊື່ຈັ່ງໃດເກາະ? ຊື່ລີ. ຮະ? ລີ. ເຈົ້າຄືຍາດຊື່ຂ້ອຍ. ເອົາແລ້ວ ຊື່ຄືອ້າຍບໍ່? ໂດຍ. ໂອ້ ເວົ້າໄປແລ້ວບັດນີ້ ນ້ອງລີ. ໂດຍ. ຍິ້ມດູ ຍິ້ມເບິ່ງດູ. ຍິ້ມ ຍິ້ມເບິ່ງດູ. ໂອເຄ ຍາດຊື່ກັນບໍ່ໄດ້ແບບນີ້. ຊື່ນ້ອງລີ. ຜູ້ນີ້ ໂດຍ ຜູ້ເປັນໃບ້ນີ້ຊື່ ລົດ. ນ້ອງລົດ ນ້ອງລີ ໂດຍ ນ້ອງລົດ. ແລ້ວເຈົ້າຊື່ນາງ ລອຍ. ນາງລອຍ. ອໍ ຕົວລໍເບິດເລີຍເນາະ. ໂດຍ. ນາງກໍຕ້ອງໄລ່ມາແຕ່ຜູ້ນີ້ ຜູ້ນີ້ເປັນເອື້ອຍເດ້. ໂດຍ. ນາງລົດ ແລ້ວກໍນາງລອຍ ແລ້ວກໍນາງລີ. ລອງ ໄປເກັບກາເຟ. ລອງ ແລ້ວກໍນາງລີ. ຜູ້ນີ້ກົກບໍ່? ໂດຍ. ນາງລົດ ນາງລອງ ລອຍ. ນາງລົດ ນາງລອຍ. ໂດຍ ແລ້ວກໍລອງ ແລ້ວກໍລອງ ເລນ ເລນ ລີ. ລີ. ໂດຍ. ໂອ້ ຕົວລໍເບິດເລີຍ. ໂດຍ. ໂອ້ ວ່າ ໂດຍ. ໂອ້ ໂດຍ ໂດຍ. ເອົາແລ້ວ. ບໍ່ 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 ບໍ່ຈັກດີ. ເອີຍ ພີ່ນ້ອງເອີຍ ເພິ່ນກໍຢູ່ນຳກັນແບບວ່າຄອບຄົວເພິ່ນ ໂອ້ຍ ກໍບາບເດ້ເນາະ. ໂດຍ. ເປັນຫຍັງລູກ ເປັນຫຍັງ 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 ເປັນຫຍັງນະ ເປັນຫຍັງນະ? ບໍ່ຕ້ອງໃຫ້ພາຍ່າງ. ເອົາແລ້ວ. ແມ່ນແລ້ວ ເດັກນ້ອຍຊ່ຳນີ້ກຳລັງຢາກໄປ. ໂດຍ. ກຳລັງຢາກທ່ຽວ. ມີແຕ່ພາ ໂດຍ. ຕ້ອງໃຫ້ຍ່າງ ຢຸດແລ້ວບໍ່ໄດ້. ເອົາກິນນົມ ໃຫ້ລະສາວເພິ່ນຍ່າງບໍ່ ລາວໄປໃສຫັ້ນນະ? ເວລາເຈົ້າຄຸຍກັບເພິ່ນ ຄຸຍແນວໃດຜູ້ໃບ້? ມີແຕ່ໃຊ້ພາສາ ແບບເວລາບອກໃຫ້ເພິ່ນຊ່ວຍເຂົ້າກໍເຮັດແນວນີ້. ວ່າ ເວລາບອກເພິ່ນປ້ອນເຂົ້ານະສາວກໍເຮັດແນວນີ້. ລຶ້ງແລ້ວເນາະ. ໂດຍ ພໍເປັນແລ້ວຊຸມເຈົ້າກໍໄດ້. ໂດຍ. ໂອເຄ. ບໍ່ໃຫ້ລູກ ບໍ່ໃຫ້. ໂອ້ຍເນາະ. ໂດຍ. ເຈັບບໍ່ນາງຜູ້ນີ້? ເຈັບ ເພິ່ນເຈັບ ແລ້ວກໍທັງຄັນ ເພິ່ນເກົາແລ້ວກໍເລືອດອອກ. ບໍ່ຢາກເບິ່ງຫຼາຍ ເພາະວ່າເຮົາຖ່າຍກ້ອງຢ້ານມັນຜິດ ຖ່າຍຄລິບຫຼາຍກໍບໍ່ໄດ້ ແຕ່ວ່າ ໂອ້ຍເນາະ ອັນຕະລາຍ. ມື້ຄືນນີ້ກໍເລືອດອອກເລີຍ. ມື້ຄືນນີ້ກໍເລືອດອອກບໍ່? ໂດຍ ເຕັມເມືອແລ້ວ ໂສ້ງເສື້ອເພິ່ນ. ເພິ່ນເກົາເດ້ມື້ຄືນ. ເຄີຍໄປຫາແພດຫາໝໍຢູ່ບໍ່? ບໍ່ເຄີຍ ມີແຕ່ປົວຮາກໄມ້ນຳພື້ນບ້ານນີ້ ບໍ່ມີເງິນໄປຫາແພດຫາໝໍ. ຕາຍ ພີ່ນ້ອງເອີຍ ຢູ່ລ້າໆຊື່ໆນີ້. ໂດຍ. ຢູ່ໄປຕາມເວນຕາມກຳຫັ້ນນະ. ໂດຍ. ເວົ້າງ່າຍໆກໍໄດ້. ໂອ້ຍ ສຸດແລ້ວນີ້ພີ່ນ້ອງເອີຍ. ໂອ້ຍ ບໍ່ຈັກຮອດແນວຊິວ່າບາດນີ້ ບໍ່ຈັກຮອດແນວຊິຖາມບາດນີ້. ຜູ້ນີ້ນອນກັບໃຜລູກ? ນອນນຳກັນ ນອນຢູ່ເທິງນີ້. ນອນຢູ່ເທິງນີ້. ໂດຍ. ສ່ວນຫຼາຍເຈົ້ານີ້ກໍນອນນີ້ບໍ່ ຫຼືວ່ານອນພຸ້ນແດ່ ນອນພີ້ແດ່? ນອນຕອນຜົວນ້ອງຂຶ້ນໄປ ພໍ່ເຖົ້າບໍ່ໃຫ້ນອນຜູ້ດຽວ ເພິ່ນຢ້ານຄົນ ເພາະວ່າເຮືອນມັນບໍ່ມີຝາ. ເຈົ້າ. ຝາມ້າງໝົດແລ້ວ. ເຈົ້າ. ຄັນວ່າຜົວເຈົ້າມາແລ້ວຈັ່ງໄດ້ໄປນອນນຳກັນຢູ່ພຸ້ນ. ໂດຍ. ແຕ່ວ່າໄລຍະທີ່ຜົວໄປເຮັດວຽກເຮັດງານນີ້ ມານອນນຳກັນພີ້ກ່ອນ. ໂດຍ. ໂອເຄ. ເພິ່ນໃຫ້ຂຶ້ນມານອນພີ້ກ່ອນ. ໂດຍ ໂດຍ. ຄັນເຮືອນແບບມີແນວລັອກແນວນະ ເພິ່ນຈຶ່ງໃຫ້ນອນ. ໂດຍ. ອັນນີ້ມັນເຮັດກຶມປຶງຢູ່ເຮືອນກະ ຝາເບິ່ງນັ້ນກະຫັກເພໝົດແລ້ວ. ໂດຍ ໂດຍ. ໂອ້ຍເນາະ ພີ່ນ້ອງເນາະ. ກະຢູ່ອັນນີ້ແຕ່ເຫິງຫຼາຍປີແລ້ວເດ້ ເບິ່ງນີ້ເນາະ. ໂດຍ ນີ້ເນາະ. ຫຼາຍປີແລ້ວ ຕັ້ງແຕ່ເກີດຈະໄດ້ບັງເລີຍ. ບໍ່? ໂດຍ. ຢູ່ໃນນີ້ເລີຍ. ໂດຍ. ໂອ້ ພີ່ນ້ອງເອີຍ ມັນຄານຳເຮືອນໃຫຍ່ຊື່. ອັນນີ້ຫັ້ນໃດ໋. ໂດຍ. ເຮືອນໃຫຍ່ ໄປຄ້ຳໄວ້ໄດ້ຫາ. ເຮືອນໃຫຍ່ຈອງໄວ້ຊື່ໆ. ໂດຍ. ເຈົ້າ ເຈົ້າ. ຄັກແນ່ອີ່ຫຼີຫຼໍບາດນີ້. ຜູ້ນີ້ລາວກໍແຕ່ງໂຕເນາະ ຜູ້ໃດແຕ່ງໃຫ້ລາວອັນນີ້ນະ? ລາວເສື້ອຜ້າໃໝ່. ຮະ? ເຈົ້ານີ້. ໂດຍ. ພີ່ນ້ອງກັນບໍ່ເຈົ້າກໍໄດ້? ໂດຍ. ແມ່ເພິ່ນເອົານ້ອງຊາຍຂອງພໍ່ນີ້. ອໍ ໂດຍ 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 ໂດຍ. ລູກລຸງວ່າແລ້ວກະ. ໂດຍ. ພີ່ນ້ອງດຽວກັນນີ້. ໂດຍ. ເພາະວ່າເຫັນກໍບໍ່ວ່າດອກ ເວົ້າງ່າຍໆກໍລາວພິການ ແຕ່ລາວນັ້ນ ໂດຍ ຄືສະອາດສະອ້ານຫັ້ນນະ. ໂດຍ. ເວົ້າງ່າຍໆຊະ ພີ່ນ້ອງເອີຍ ຂໍໂທດ ເວລາໄປຖ່າຍໄປຍ່ຽວໄປຫຍັງໄປແນວໃດອັນນີ້? ຄານໄປ. ຄານໄປ. ໂດຍ. ແລ້ວເອົາຫົວເຂົ່າ. ໄປແນວໃດບັດນີ້? ໄປຍ່າຍຍ່ຽວຢູ່ຊານນີ້ເລີຍບໍ່? ໂດຍ. ຢູ່ຊານ. ອອກບໍ່ໄດ້ແລ້ວ ຢ່າ ພໍ່ບໍ່ໃຫ້ອອກ ຢ້ານມັນສະຫຼຸ. ຊານມັນເຊແລ້ວ. ອາດຈະໄປເຂົ້າຢູ່ໃສ? ຈະໄປເຂົ້າຫ້ອງນ້ຳ? ໄປຖ່າຍ ນັ່ງຖ່າຍນີ້ ຖ່າຍແລ້ວກໍລະລູກຫຼານຄົວ. ຢູ່ເຮືອນນີ້ເລີຍ. ໂດຍ. ລົງຕາລ່າງບໍ່ໄດ້? ລົງບໍ່ໄດ້. ບໍ່ໄດ້ ບາງເທື່ອກໍຍອມໃຫ້ມາຢູ່ຜູ້ດຽວ. ເຈົ້າຫັ້ນໄດ້? ໂດຍ. ຄັນຝົນຕົກແລ້ວກໍຢູ່ເທິງ. ບໍ່? ຄັນຢູ່ລຸ່ມກໍປຽກໝົດ. ໄດ້ອົດຍ່ຽວລະ. ອົດຂີ້ອົດຍ່ຽວຢູ່ເທິງ. ໂອ້ ອົດຂີ້ອົດຍ່ຽວເອົາ. ໂດຍ. ໂດຍ. ໂອ້ຍ ລູກຫຼານອອກດຳໄຮ່ດຳນາ. ໂດຍ ໂດຍ. ພໍ່ນັ້ນບໍ່ຈັກແລ່ນອອກແລ່ນເຂົ້າເຮັດນຳງົວນະ. ໂດຍ. ລາວຢູ່ນາດຽວນີ້ຕິ? ໂດຍ ພໍ່ເຖົ້າກໍໄດ້ ຢູ່ນາ ຄ່ຳຈັກໜ້ອຍເພິ່ນກໍເຂົ້າມາ. ຜູ້ນີ້ຊ່ວຍເຂົ້າ. ໂດຍ. ຜູ້ ແຕ່ວ່າລາວກໍຮູ້ຈັກເຮັດ ເຮັດຫຍັງ ໂດຍ ເຮັດໄດ້ເບິດເນາະ ເບິ່ງຊ່ວງນີ້ເນາະ. ໂດຍ ເຮັດໄດ້ໝົດ. ຜູ້ນີ້ຜູ້ເປັນ ຜູ້ລາວເປັນໃບ້. ໂດຍ. ເຮັດວຽກເຮັດງານມີແຕ່ລາວ. ແຕ່ເວົ້າເພິ່ນໄດ້ຍິນບໍ່? ບໍ່ໄດ້ຍິນ. ຕ້ອງໃຊ້ພາສາ ໂດຍ ຕ້ອງໃຊ້ພາສາ. ລາວຊ່ວຍເຂົ້າຫຍັງກໍເປັນນະ ພີ່ນ້ອງມັນກໍ ເອີຍ ເຈົ້າຄືຍ່າງໄດ້ບໍ່ນະ? ໄປໄດ້ເສີຍ. ມັນເຄີຍໄປແທ້ເດ້. ຄັນວ່າຜູ້ບໍ່ຈັກເດວ່າລາວຂີ້ຄຸຍເດ້ນີ້ເນາະ. ໂດຍ. ມື້ວານນີ້ອ້າຍຍັງວ່າ ເອົ້າ ລາວຄືບໍ່ເວົ້ານຳອ້າຍ ວ່າອ້າຍຖາມຢູ່ ຖາມເທົ່າໃດຄ່ຳກໍບໍ່ປາກນຳກັນ. ຈະເວົ້າກໍບໍ່ເປັນຕອບ. ໂດຍ. ບັດເພິ່ນໄດ້ເວົ້າແລ້ວກະ ເພິ່ນລຶ້ງແລ້ວເພິ່ນເວົ້າກະຢ້ານອ້າຍຂີ້ຄ້ານຕອບເພິ່ນ. ບໍ່. ຢ້ານອ້າຍບໍ່ເຂົ້າໃຈພາສາ. ບໍ່. ບໍ່ເຂົ້າໃຈ ເພິ່ນກໍເວົ້າ ຄືເປັນພາສາຂອງເພິ່ນ. ບໍ່. ໂດຍ. ໂດຍ. ຄືໜ້ອຍແທ້ ອີ່ມບໍ່ນີ້ນາງ? ຍັງເຂົ້າເຢັນຢູ່ ບາງທີກໍບໍ່ໝົດຊ້ຳນະ. ຮູ້ຈັກທຳ ລາວແກງໜໍ່ໄມ້ເປັນບໍ່ ສົມມຸດວ່າ? ແກງເປັນ. ແກງເປັນອີກນີ້. ໂດຍ. ໂອ້ ພິລຶກ. ໂດຍ. ທີ່ໄດ້ເພິ່ນເລັບປ້ອນເຂົ້ານ້ອງກະ ເພິ່ນຫັ້ນບໍ່ ພໍປ້ອນເຂົ້າເຈົ້ານີ້. ໂດຍ. ເຈົ້ານີ້. ໂດຍ. ມາເຫັນແລ້ວຈັກຊິສົງສານໃຜບາດນີ້ພີ່ນ້ອງ. ໂດຍ. ເປັນແຕ່ ມັນເປັນສົງສານໄປເບິດ ເປັນແຕ່ສົງສານໄປເບິດເລີຍ. ຄືນ້ອງເລີຍມືດຕຶບເລີຍ ບໍ່ຈັກທາງຊິໄປ. ໂອ້ຍ ຫຼ້າເອີຍ ອ້າຍເຫັນເຈົ້າ ເຈົ້າໄຫ້ມື້ວານນີ້ກໍພໍແຮງແຫຼະ. ໂດຍ. ບັດມາເຫັນອີ່ຫຼ້ານີ້ ພໍແລ້ວອີກນີ້ກໍເປັນເນື້ອງອກໃນເອວ ໃນກົ້ນ. ໂດຍ. ຜູ້ນີ້ກໍໃບ້ບາດນີ້ ຜູ້ນີ້ກໍພິການ. ໂດຍ. ບັດພໍ່ກໍຜ່າຕັດ ກໍຍັງໃໝ່ໆ ພໍ່ເຖົ້າກໍ ພໍ່ເຖົ້າ. ໂດຍ ເພິ່ນຜ່າຕັດ. ຜ່າຕັດອີກນັ້ນກໍໄດ້. ໂດຍ. ເອົາແລ້ວ ເປັນຫຍັງ ເພິ່ນຜ່າຫຍັງຫັ້ນນະ? ເພິ່ນເປັນຫຍັງກໍ ເປັນຫຍັງນາງ? ຄືວ່າເປັນໄສ້ຕິ່ງບໍ? ເຮີ ບໍ່ຜິດ ອັນນັ້ນ ໄສ້ເພິ່ນຊອດຫຍັງປະມານນີ້ແຫຼະ. ແມ່ນ ເພິ່ນຊອດ. ໃຫ້ອັນນັ້ນເພິ່ນອຸ້ມທ່ຽວກ່ອນ ອຸ້ມເຊີນກ່ອນ ອຸ້ມເຊີນກ່ອນ. ໄປພຸ້ນ. ໄປພຸ້ນ ໄປພຸ້ນ ລາວກໍຢາກເຂົ້າກ້ອງນຳເຮີ້ຍ. ຫຼານເປັນຫວັດ. ເພິ່ນບໍ່ສະບາຍຢູ່. ໂດຍ. ແຕ່ວ່າເອົານ້ອງ ເອົາລູກແທນເຈົ້ານີ້ໄດ້ເນາະ. ໄດ້ ເອົາໄດ້ຜູ້ນີ້ເນາະ ແຕ່ວ່າຕ້ອງມີນົມໃຫ້ກິນ ເຫັນນົມ. ໂດຍ. ກິນນົມແມ່ ກິນນົມແມ່. ເວລານ້ອງໄປຫາກິນກໍຢູ່ນຳເພິ່ນ ເວລາ ຢູ່ນຳເອື້ອຍນີ້. ໂດຍ ເວລານ້ອງໄປຄົວຫອຍ. ພີ່ນ້ອງເອີຍ ບາງທີເພິ່ນບໍ່ຢູ່ ກະນ້ອງໄດ້ຢູ່ເອົາ ດຽວນີ້ເພິ່ນບໍ່ໄດ້ສູ່ຢູ່ ເພິ່ນໄປຂວາດມັນນຳພໍ່. ເຈົ້າ ເຈົ້າ ອັນ ຢູ່ໃສນາເຈົ້າ? ທາງໃດນາ ນາພໍ່ເຖົ້າ? ທາງອອກນາ ນານ້ອງຂວັນຫະ. ໂດຍ. ອັນເຂົ້າຍັງພໍກິນຢູ່ບໍ່ຕອນນີ້? ຍັງພໍໄດ້ກິນຢູ່ ຍັງພໍກິນຢູ່ ແຕ່ວ່າບໍ່ຮູ້ວ່າຊິໄດ້ກຸ້ມຫຼືບໍ່. ປີກາຍນີ້ກຸ້ມບໍ່ ຫຼື ປີກາຍນີ້ກໍບໍ່ກຸ້ມ ໄດ້ຢືມເຂົາເຈົ້າ. ອໍ ບໍ່ກຸ້ມຈັກປີເລີຍ. ບໍ່ກຸ້ມຈັກປີບໍ່ລະ? ໂດຍ ໄດ້ຢືມ. ເຈົ້າກິນຫຼາຍໂພດບໍ່ຈັກ. ໂດຍ. ກິນນະ ບໍ່ພໍຮອດກະເບື້ອງ ບາງມື້ກໍກິນແຕ່ເຂົ້າເຊົ້າ. ບໍ່ພໍຮອດກະເບື້ອງ. ໂດຍ. ໂອ້ ເຂົ້າແລງກໍບໍ່ໄດ້ກິນ ບໍ່ມີແນວກິນ ຂຶ້ນນອນເລີຍ. ໂອ້ ແລ້ວກໍເຂົ້າບໍ່ພໍ ເຮົາກໍຈົກເຂົ້າມາໃຫ້ ແລ້ວກໍເອົາແນວກິນມາໃຫ້ເພິ່ນກິນ ແລ້ວກໍປ້ອນ. ບໍ່ ເອີຍ ກະບະກະເບາະ ພີ່ນ້ອງເອີຍ. ມັນບໍ່ແປກຫຼອກທີ່ອ້າຍເຫັນທີ່ເຈົ້າຖາມໄປຖາມມາແລ້ວເຈົ້າໄຫ້ເນາະລະເນາະ. ໂດຍ. ເພາະວ່າອ້າຍມາເຫັນ ອ້າຍກໍຍັງຕັນນຳແລ້ວ ຕັນແລ້ວ ຂະໜາດມາຫາກໍມາເຫັນນີ້ກໍໄດ້ ຂະໜາດເຮົານີ້ເປັນຄົນນອກນະ ພີ່ນ້ອງ ມາຢ້ຽມ ມາເຫັນກໍຍັງຕັນແຫຼະ. ເວົ້າງ່າຍໆລະມັນຢູ່ໃນຄອບຄົວເພິ່ນລະ ມັນມີແຕ່ຄົນບໍ່ສົມບູນຈັກຄົນເລີຍ. ມາຫົວເອື້ອຍນະໄວ້ ອັດຫົວຖ້າເອື້ອຍກ່ອນ ຈັກໜ້ອຍເອື້ອຍຈຶ່ງໃຫ້. ໃກ້ຊິເຂົ້າ. ໂດຍ. ໂອ້ ເພິ່ນຍ່າງກໍ ໂອ້ ຫັ້ນນະ ເຫັນບໍ່ ເພິ່ນຍ່າງກໍມັນ ມັນເຈັບຫັ້ນແຫຼະເນາະ. ມັນໃຫຍ່ແລ້ວເດ້ພີ່ນ້ອງເອີຍ ແຕ່ກີ້ນະບໍ່ໄດ້ໃຫຍ່ສ່ຳນີ້. ໂດຍ ບໍ່ໄດ້ໃຫຍ່ສ່ຳນີ້ ບັດເພິ່ນໃຫຍ່ຂຶ້ນ ໃຫຍ່ຂຶ້ນແລ້ວມັນກໍໃຫຍ່ນຳ. ຄັນວ່າມັນບໍ່ເຈັບໄຄຢູ່ ມັນເລືອດລາວອອກ ມັນຄັນມັນຫຍັງຫັ້ນເນາະ ອັນນັ້ນກໍເນາະ. ເພິ່ນເຈັບ ເວລາເພິ່ນເຈັບ ບາງທີເພິ່ນກໍໄຫ້ ແອບພໍ່ ຄັນພໍ່ມາກໍ ເອີຍ ກະບາບເດ້. ບັດເລືອດຢາກອອກນີ້ກໍອອກ. ບັດເລືອດຢາກອອກນີ້ກໍອອກ. ໄຫຼອອກຫຼຸດໆຢູ່ນະ. ບໍ່. ໂດຍ. ໂອ້ຍ ເມື່ອຍເດ້ ຕອນນັ້ນເຮົາຈົນຢ້ານເລີຍ ມັນອອກແຮງໂພດ. ໂອເຄແຫຼະ. ອໍ ແຕ່ວ່າເພິ່ນກໍເວົ້າຫຍັງໄດ້ເບິດແລ້ວເນາະ. ໂດຍ ຮູ້ຈັກຄວາມເບິດແລ້ວ. ໂດຍ. ໂອ້ຍ ຖ້າໄດ້ຮັບການຮັກສາກໍຍັງຊິພໍເວົ້າໄດ້ນະ. ໂດຍ. ໃຫ້ອົດທົນອົດຫຍັງກໍຊິໄດ້ຢູ່. ລົມນຳເພິ່ນຖ້າເດ້ ນ້ອງເກືອໝູກ່ອນ. ເອົາໄປເກືອໝູ. ໂດຍ. ໄປ ໄປ ໄປນຳ ໄມ້ນຳຄໍເຈົ້າໄດ້ຫະ. ໂດຍ. ບໍ່ເປັນຫຍັງ ໄປ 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 ດຽວຂຶ້ນມາຫາໃໝ່ເດີ. ໂອເຄ ໂອເຄ. ໝູກໍຢາກຮຳບໍ່? ໂດຍ. ພໍໄປແລ້ວບາດນີ້ເບິ່ງ. ໂອ້ຍ ໝູກໍຈ່ອຍກະດອກ. ໂດຍ ບໍ່ໄດ້ປ່ອຍ ຜູກຕະຫຼອດ. ໝູຕົວດຽວ. ໂດຍ. ໝູເຖິກ. ໂດຍ. ຈ່ອຍໆ. ໃສຮຳເຈົ້າ? ຢູ່ເທິງເຮືອນພໍ່ເຖົ້າ. ໄປ ໄປເອົາມາ ໄປເອົາມາ. ໂດຍ. ມາ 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 ເກືອໝູ. ໂອ້ຍ ໝູກໍໄດ້ ມັນຫິວ. ໂອ້ ຈ່ອຍແຮງ. ໂດຍ. ໝູເຖິກ. ໂດຍ. ມະຂາມຫວານບໍ່ນີ້ລະ? ມະຂາມກາງ. ປະມານກາງໆ. ໂດຍ ອ້າຍມາເລື້ອຍໆ ຍັງເຫັນຢູ່ ເບິ່ງ. ມັນສຸກແລ້ວໃດ໋. ສຸກແລ້ວບໍ່? ໂດຍ. ສຸກເຮັດໄດ້ຢູ່ສູງຊ້ຳ. ຮະ ໃຜຊິຂຶ້ນໄດ້? ເດ້ ຜູ້ນີ້ຂຶ້ນໄດ້. ຂຶ້ນໄດ້ບໍ່? ໂດຍ. ໂອ້ ລອຍ. ລົມແຮງຄ່ະ ຄຳບອກແລ້ວລາວກໍຂຶ້ນ. ໂອ້ຍ ຢ້ານຕົກກໍລາວເປັນໂທດອີກອ້າຍ. ນີ້ເກືອ ເກືອ ເກືອ ເກືອໝູ. ໂອ້ຍເນາະ ກິນ ກິນ ຫິວ. ແລ້ວເຈົ້າພາອ້າຍມາເບິ່ງເຮືອນເຈົ້າໜ້ອຍໜຶ່ງໄປ. ໂດຍ ໄດ້ມາແລ້ວ ນ້ອງຜຶກເຂົ້າໃຫ້ໄກ່ກ່ອນ. ໂອເຄ ໂອ້ ຫຼາຍແນວອີ່ຫຼີນີ້ຜູ້ດຽວເຮີ້ຍ. ໂດຍ ຈັກຊິເຮັດຫຍັງເຮັດຢາ ຮອດຍາມມັນແຫຼະເນາະ. ເອົາເກືອ ເກືອ ເກືອ. ມັນມີແຕ່ລາວນີ້ນະເປັນຫຼັກເບິ່ງ. ຍາກລູກນ້ອຍນີ້ກໍປານນັ້ນ. ໃຊ້ເກືອຢູ່ຕົວໃດອີກບັດນີ້? ຢູ່. ໂອ້ຍ ໂອ້ ອ້າຍລະປວດນຳເຈົ້າ ປວດຫົວນຳເຈົ້າ. ຍັງບໍ່ທັນໄດ້ເກືອເປັດເລີຍ. ເອົາມາ ມາ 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 ຕົວນີ້ລະເຮືອນ. ໂດຍ ເຮືອນນ້ອງເພິ່ນນີ້. ໂດຍ. ໂດຍ. ໂອ້ ມີເປັດຈັກໂຕເປັດຫະ? ໄກ່ບໍ່ນັ້ນກໍໄດ້? ຕົວນີ້ໄກ່ ໄກ່ທີ່ເຂົາມາຊ່ອຍດອງພໍ່ ແລ້ວກໍຍັງບໍ່ທັນໄດ້ປ່ອຍ. ໂດຍ ໂດຍ ເກືອໄກ່ຢູ່ນີ້ອີກ. ໂດຍ. ຕົວນີ້ສະພາບເຮືອນນ້ອງເພິ່ນ. ໂດຍ. ພີ່ນ້ອງເອີຍ ຕົວນີ້ເລີຍ. ເປັນຝາໄມ້ກະພາດ ຝາໄມ້ເຫ້ຍອັນນີ້ແຫຼະ ຝາໄມ້ອັນກະຈາດເຮົານີ້ແຫຼະ. ໂອເຄ ໂອເຄ ບັນຍາກາດຢູ່ບ້ານນ້ອງເພິ່ນ ພີ່ນ້ອງເອີຍ. ໃຫ້ແມ່ອຸ້ມກໍໄດ້ ອຸ້ມບໍ່? ຄ່ອຍໆ ຄ່ອຍໆ ເກືອເປັດ. ເກືອໄດ້ບໍ່? ໄດ້. ໂອ້ຍ ບໍ່ໃຫ້ລູກ ບໍ່ໃຫ້ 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 ບໍ່ໃຫ້. ອັນນີ້ເປັດ. ໂອ້ ເປັດກໍຫຼາຍໂຕເຕີບ. ໂດຍ. ຢ່າແລະ ໃຫ້ນະ ເຈົ້າມາພີ້ປະ ຈັກໜ່ອຍກໍຊິເລີ່ມຄ່ຳແລ້ວ. ໂດຍ. ຕົວນີ້ດິນເຈົ້າເອງບໍ່ນາງ? ດິນພໍ່ເຖົ້າ. ດິນພໍ່ເຖົ້າ. ໂດຍ. ອັນນີ້ຄືເຮືອນ. ໂດຍ. ໄປ ຍ່າງໄປ ຍ່າງໄປ. ຕົວນີ້ບໍ່ທີ່ເຈົ້າວ່າຢາກໃຫ້ອ້າຍ ໂດຍ. ເປັນໄປໄດ້ຢາກໃຫ້ອ້າຍສ້ອມແຊມເຮືອນໃຫ້ ໂດຍ ຊີ້ນະ. ນີ້ ເຫັນບໍ່? ຕໍ່ໄຟມາແຕ່ເຮືອນລາວຫັ້ນ. ໂດຍ. ເນັ່ງໄຟມາ ແລະ ນ້ຳເຈົ້າໃຊ້ ມີນ້ຳໃດບໍ່? ໂດຍ. ມີນ້ຳບາດານຢູ່ ນ້ຳລວມ. ໄປ ຂຶ້ນກໍໄດ້ປະ ຂໍໂທດເດີ ຂຶ້ນໄປ. ໂດຍ. ຂຶ້ນໄປເບິ່ງກ່ອນ ເປັນຈັ່ງໃດ. ປຶບ ໂອ້ ມີໄມ້ແປ້ນໄມ້ຫຍັງແດ່ແລ້ວ. ໂດຍ ໄມ້ແປ້ນກໍຖອດໄດ້ເທິງນີ້ແຫຼະ ໄມ້ແປ້ນເອງ. ໂດຍ ໂດຍ. ອີລຸ່ມກໍໄມ້ແປ້ນພໍ່ເຖົ້າ. ໂອ້ຍ ໂອ້ ໂລ່ງໂຈ້ງເລີຍນີ້ເນາະ. ໂດຍ ອັນນັ້ນແຫຼະເພິ່ນຈຶ່ງບໍ່ໃຫ້ນອນ. ຄວາມໝາຍວ່າເຈົ້າຜູ້ຍິງຜູ້ດຽວລະບໍ່ກ້ານອນປານໃດ. ໂດຍ ແລ້ວເພິ່ນໃຫ້ຂຶ້ນນອນເທິງ. ໂອ້ ໄປເບິດເລີຍ. ເສົາກໍເບິ່ງມັນກັດຫຽນມາ. ປວກກິນມາແລ້ວ. ໂດຍ. ເຈົ້າ ເຈົ້າ. ຄັນມີຜູ້ຊາຍມາແດ່ກໍຈັ່ງຊິໄດ້ຂຶ້ນມານອນຢູ່ພີ້ເນາະ. ໂດຍ. ເພາະວ່ານ້ອງເພິ່ນກະ ໂອ້ ບໍ່ໃຫ້ລູກ. ບໍ່ ບໍ່ ບໍ່ໃຫ້ ບໍ່ໃຫ້ ທັງລູກນ້ອຍ ທັງນ້ອງປ່ວຍ ນ້າສາວພິການ ເອື້ອຍເປັນໃບ້ ກິນນົມນະ ຢາກກິນນົມອີກແລ້ວ ອ້າຍເບິ່ງ. ໂດຍ ປ້າເພິ່ນຍັງບໍ່ທັນບອກເກືອເປັດ ດຽວໃຫ້ເພິ່ນຕົ້ມໃຫ້. ກິນນົມ ກິນ ໃຫ້ແມ່ກິນນົມກ່ອນກໍໄດ້ໄປ. ອ້າຍຂໍໂທດເດີ. ໂດຍ. ເອົາເພິ່ນ ເອົາກອງເພິ່ນກ່ອນ ກອງເພິ່ນກ່ອນ ກອງເພິ່ນກ່ອນ. ເອົາຖ້າ ເອົາຖ້າ ອ້າຍລົງມາຕາລ່າງຖ້າ. ໂອ້ຍ ນາງເອີຍ ກະບາບເດ້. ເຫັນເລີຍ ຈົນປາກເຮົາຊິບໍ່ວ່າອອກ ບັດນີ້ກໍໄດ້ ສຸດຕິ່ງ ສຸດຂົ້ວ. ດຽວໃຫ້ເພິ່ນເອົາລູກເຕົ້າກິນນົມກິນອັນນີ້ກ່ອນ ມັນຊິໃຫ້ກະບາບເດັກນ້ອຍ ພີ່ນ້ອງເອີຍ. ເອົາ ມີແຕ່ປະມານນີ້ເດີພີ່ນ້ອງ ຊີວິດນ້ອງເພິ່ນ ບາລີກໍມາເຫັນແລ້ວ ເຫັນແລ້ວກໍຖືວ່າ ໂອ້ຍ ກະບາບແຮງ ຢູ່ກິນກັນແນວໃດອັນນີ້ເນາະ. ສຸດຂົ້ວພີ່ນ້ອງເອີຍ ສຸດຕິ່ງ. ເຮືອນນີ້ກະ ໄອ້ສັງກະສີ ສີເປັນສີແດງໆ ໄປເບິດແລ້ວນະ ບໍ່ໄດ້ເປັນຕາເອົາປານໃດແລ້ວເນາະ. ອັນນີ້ເປັນເຄສຂອງນ້ອງຄົນໜຶ່ງ ທີ່ເພິ່ນເອງກະຄ່ອນຂ້າງລຳບາກ ແລ້ວກະສະພາວະແວດລ້ອມກະບໍ່ມີຫຍັງເອື້ອອຳນວຍເລີຍ. ເປັນອີ່ຫຍັງທີ່ບ່າວລີມາເຫັນແລ້ວຕົກໃຈແຮງ ບ່າວລີກໍໄດ້. ເອົາ ດຽວໃຫ້ນ້ອງເພິ່ນອັນນັ້ນກໍແລ້ວ ຈັກໜ່ອຍຈັ່ງວ່າກັນໃໝ່ເນາະ. ດຽວຊິເອົາເຂົ້າຕົ້ມຂະໜົມມາໃຫ້ເພິ່ນນຳຫຼັງເບິ່ງກ່ອນເນາະ ແລ້ວຈັ່ງວ່າກັນ. ຢູ່ດີມີແຮງພີ່ນ້ອງ ໂຊກໝານ ຕິດຕາມເຄສນ້ອງເພິ່ນແດ່. ໂອ້ ເຫັນແລ້ວຖືວ່າສຸດເນາະ. ໄປແລ້ວ ບາຍບາຍ ເຈີກັນໃໝ່ພີ່ນ້ອງ. ໂດຍໆ.